ຄີຍບໍ່ ລົງທຶນຄຣິບໂຕແລ້ວລາຄາຂຶ້ນລົງແຮງຈົນໃຈຫາຍ? ແຕ່ຮູ້ບໍ່ວ່າມີຄຣິບໂຕປະເພດໜຶ່ງທີ່ແທບບໍ່ຜັນຜວນເລີຍ, ນັ້ນກໍຄື ສະເຕເບິນຄອຍນັ້ນເອງ. ສະເຕເບິນຄອຍຄືຄຣິບໂຕທີ່ມີມູນຄ່າຄົງທີ່ ໂດຍຜູກກັບສິນຊັບເຊັ່ນ ເງິນໂດລາ, ທອງຄຳ ແລະ ອື່ນໆ. ຕົວຢ່າງເຊັ່ນ USDT, USDC. ຫຼຽນພວກນີ້ຈະພະຍາຍາມຮັກສາລາຄາໃຫ້ໃກ້ກັບ 1 ໂດລາຕະຫຼອດເວລາ. ເວົ້າງ່າຍໆກໍຄື ຄືກັບເຮົາຖືເງິນສົດ ແຕ່ເອົາໄປໃຊ້ໃນໂລກຂອງຄຣິບໂຕ. ແລ້ວສະເຕເບິນຄອຍໃຊ້ເຮັດຫຍັງແດ່? ໜຶ່ງ, ເກັບເງິນ, ລົບຄວາມຜັນຜວນ. ສອງ, ໂອນເງິນໄວ, ຄ່າທຳນຽມຖືກ. ສາມ, ໃຊ້ເທຣດ, ບໍ່ຕ້ອງຖອນເປັນເງິນສົດ. ນັກເທຣດສ່ວນໃຫຍ່ໃຊ້ສະເຕເບິນຄອຍເປັນທີ່ພັກເງິນເວລາຕະຫຼາດຜັນຜວນ. ແຕ່ບໍ່ແມ່ນວ່າມັນຈະປອດໄພ 100%. ບາງຫຼຽນເຄີຍຫຼຸດມູນຄ່າ ຫຼື ມີບັນຫາເລື່ອງເງິນສຳຮອງ. ດັ່ງນັ້ນ, ເລືອກໃຊ້ຫຼຽນທີ່ເຊື່ອຖືໄດ້.